ເຊຮາຍ ທັກທາຍສະບາຍດີເບິດສູ່ຄູ່ສູ່ຄົນ, ຫ່າງຫາຍກັນໄປດົນເຕີບເນາະ ບໍ່ໄດ້ລົງຄລິບຫົດຜັກເຄວໃຫ້ທຸກຄົນເບິ່ງເລີຍ. ມື້ນີ້ກໍບັນຍາກາດດີ ຄ່ອຍຄ່ຳຍາມແລງ ມີເວລາໄດ້ມາອັດຄລິບໃຫ້ທຸກຄົນເບິ່ງ. ຍັງມີເບ້ຍຜັກເຄວຂາຍຄືເກົ່າເດີທຸກຄົນ, ໃຜທີ່ກຳລັງຊອກຫາເບ້ຍຜັກເຄວ ຂຽວໆງາມໆແບບນີ້ ສາມາດເຂົ້າມາຫາເພັດໄດ້ເດີ. ສາຍຮັກສາສຸຂະພາບທັງຫຼາຍ ທັງຍິງທັງຊາຍ ຫ້າມພາດເດີ. ບອກເລີຍວ່າກິນຜັກເຄວບໍ່ໄດ້ເໝັນຂຽວຄືທຸກຄົນຄິດເດີ. ມັນທັງແຊບ ແລ້ວກໍມີປະໂຫຍດ, ຢາກໃຫ້ທຸກຄົນໄດ້ລອງ. ເຄວໆໃບຢິກເປັນສ່ວນລວມທີ່ວ່າມີສານອາຫານຕ່າງໆ ທີ່ວ່າຮ່າງກາຍຂອງຄົນເຮົາຕ້ອງການເນາະ. ບໍ່ວ່າຈະເປັນວິຕາມິນເອ ວິຕາມິນບີ ຫຼືວ່າວິຕາມິນເຄ. ນອກຈາກນັ້ນກໍຍັງມີໄຟເບີພາຍໃນຕົວ ຊ່ວຍໃນເລື່ອງຂອງລະບົບຂັບຖ່າຍຂອງຄົນເຮົາ, ຊ່ວຍໃຫ້ເລືອດໄຫຼວຽນໄດ້ດີ ແລະ ກໍຍັງສາມາດຊ່ວຍຕ້ານມະເຮັງໄດ້ບາງຊະນິດອີກນຳໄດ໋ທຸກຄົນ. ຈະເນັ້ນປູກແບບອໍແກນິກແທ້ເດີ, ເຮົາຈະບໍ່ປະສົມເຄມີເນາະ, ເຮົາຈະເນັ້ນແຕ່ຝຸ່ນຄອກເດີ 100% ເນາະ, ກໍຄືຂີ້ງົວທຸກຄົນ. ໃຜຢາກລອງ ໃຜຢາກໄດ້ ສາມາດຈັບຈອງໄດ້ເດີ.